ສາວເບິ່ງແດ່ເຮືອນ ໄຫວບໍ່? ຫຼັງໃຫຍ່ໄດ໋ ທຳຄວາມສະອາດໄຫວຢູ່ບໍ່? ໂອ້ຍເນາະ ໂອ້ເນາະ ເຄີຍເຫັນແຕ່ໃນຄລິບ ເອີຍ ໝາກກາແຟເນາະ ຄັກແທ້ ເນາະ ນີ້ ຖ້າມັນ ເນາະ ບໍ່ຕ້ອງເຮັດຫຍັງ ຄືຖ້າມັນເປັນເຕັມສະຕິງນີ້ ປີໜຶ່ງຫຼາຍຮ້ອຍລ້ານນະ. ມາ ເຂົ້າມາ ເຂົ້າມາ ເຮັດເຮືອນ ຫ້ອງນ້ຳບໍ່ນີ້ນະ? ຫ້ອງນ້ຳ ເປັນຫ້ອງນອນໄດ໋. ໂອ້ ຫ້ອງນ້ຳ ໂອ້ຍ ສອງຫ້ອງຢູ່ເດ້ພຸ້ນ ຂ້າງຫຼັງຫ້ອງໜຶ່ງເນາະ ຫ້ອງນ້ຳ. ອໍ ໂທ້ ພີ່ນ້ອງເນາະ ຫຼັງບັກໃຫຍ່ແລ້ວນີ້. ເອົ້າ ຊຸມເຈົ້າຊິຢູ່ນີ້ບໍ່ລູກ? ລົງນຳກັນບໍ່? ໄປເນາະ. ເອົາ ເຮົາເດີນທາງມາພີ່ນ້ອງເນາະ ກະມາຢູ່ໜ້າບ້ານເຮືອນຊານຂອງທາງນ້ອງເມກພີ່ນ້ອງເນາະ. ອ້າວ ຫຼັງບັກໃຫຍ່ເນາະ. ໄປເນາະ ລົງໄປເບິ່ງນຳກັນ. ອໍ ໂທ້ ຮ້ອຍແລ້ວນີ້ເນາະ. ເອົາ ພີ່ນ້ອງເນາະ ສະບາຍດີນຳກັນອີກຮອບໜຶ່ງເນາະ ບຸກມານຳກັນອີກ. ໂອ້ ຍ ລູກຫັ້ນນະ ໃສແມ່ ແລ້ວລູກມັນຢາກລົງ ເປີດປະຕູເອົາບໍ່? ເປີດປະຕູເອົາກໍໄດ້ນາງ ປະຢັດນ້ຳມັນ. ເພາະອາກາດ ອາກາດເຢັນຢູ່ ເຢັນ ອາກາດເຢັນຢູ່. ບອກຖ່າຍໃຫ້ນ້ອງສາວເບິ່ງແດ່ເຮືອນ ໄຫວບໍ່? ຫຼັງໃຫຍ່ໄດ໋ ທຳຄວາມສະອາດໄຫວຢູ່ບໍ່? ໂອ້ຍເນາະ ໂອ້ເນາະ ເຄີຍເຫັນແຕ່ໃນຄລິບ ບໍ່? ນີ້ເດ້ພີ່ນ້ອງເອີຍ ເຮືອນທາງມືກ້ອງ ທາງບໍ່ຕຽງ ທາງນ້ອງເມກເນາະ ແລ້ວກໍມີສວນກາແຟນຳ. ເອົາ ແວະຊົມເບິ່ງນຳກັນ ໄດ້ມາເລີຍ. ເອົາ ກົກນີ້ໜ້ອຍໜຶ່ງກໍເປັນໝາກອັນນີ້. ເອົ້າ ໝາກແລ້ວ ປີປາຍໄດ້ນີ້. ອໍ ຍັງອັນນີ້ເນາະ ປີປາຍ ຄັກແທ້ນີ້ ປີປາຍກໍໄດ້ເງິນ ປີໜ້າຂອງຂ້ອຍກໍຊິແບບນີ້ແຫຼະ ຂີ້ໂມ້ໄປອີກ. ໂອ້ຍເນາະ ນີ້ບໍ່ ໂລກໂກນໂຕນຢູ່ ນີ້ ຕົ້ນນ້ອຍໆ ປີປາຍ. ປ້າ ຕົ້ນນີ້ນີ້ ຕົ້ນລະ 50,000 ບວກເອົາ ຕໍ່ຕົ້ນເນາະ ຕົ້ນລະ 2 ໂລເດ້ ໂລລະ 20 ປາຍພັນ 50,000 ຮ້ອຍ ຕໍ່ຮ້ອຍ 1,000 ຕົ້ນ ນີ້ເປັນໝາກເບິດເລີຍເນາະ ເປັນເບິດແລ້ວ ສະເໝີຕົ້ນສະເໝີປາຍເລີຍ. ນີ້ແຫຼະເຮືອນ ກໍກຳລັງສ້າງ ເພິ່ນກຳລັງນີ້ຢູ່ນີ້ເນາະ. ເອົາ ດຳເນີນການ ເອົາຮອດເລີຍ. ແລ້ວຂ້ອຍມາຍາມໃດກໍບໍ່ໄດ້ຂຶ້ນ ບໍ່ໄດ້ເບິ່ງເຮືອນນະ ລຸກມາພີ້ກ່ອນ. ມີແຕ່ເບິ່ງກາແຟກ່ອນບໍ່? ມັກຕົວນີ້ນະ ເບິ່ງນີ້ນະ ສອນໄດ້ໜ້ອຍ ນົກແທ້ ເນາະ. ແມ່ເອີຍ ໂດຍ ເຮົາເຫັນມັນຫຼົ່ນ ໄອ້ສວນກາແຟສ່ວນຕົວບໍ່? ໂດຍ ທີ່ລາວເລີຍນະ ທີ່ນ້ອງເມກສ່ວນໂຕເລີຍນີ້ ສ່ວນໂຕເລີຍເນາະ ທີ່ວ່າຮົ້ວນີ້ບໍ່? ຖາມ ຖາມຄັກແທ້ ເອົາເນາະ ເປັນໄດ ຢາກຖາມເນາະ ຄັກແນ່ບໍ່ ນີ້ຄືພໍ່ແມ່ເພິ່ນແບ່ງໃຫ້ ເປັນຂອງນ້ອງເມກຮຽບຮ້ອຍແລ້ວ. ຍັງເຫຼືອແຕ່ແຟນບັດນີ້ເນາະ ແມ່ນ ທີ່ເຫຼືອມີໝົດແລ້ວ ເມຍ ເອົາເມຍມາຢູ່ກໍ ສະບາຍເລີຍບໍ່? ສະບາຍ ພ້ອມປິດໝາກກາແຟເລີຍເນາະ. ແມ່ນ ເນາະ ນີ້ຄືທີ່ຂອງນ້ອງເພິ່ນເບັດເສັດແລ້ວ ນີ້ກະເພິ່ນແບ່ງໃຫ້ຂອງໃຜຂອງມັນ ແລ້ວກະຂອງອັນນ່າ ໝູ່ຄຸດກໍຢູ່ລຸ່ມພຸ້ນ ນ້ອງຊາຍນ້ອງເມກນະ ແບ່ງໃຫ້ແລ້ວຕອນໜຶ່ງ. ໄດ້ແລ້ວບໍ່ເພັດນ້ອງສາວລະ? ປາຍັງ ຖ້າບໍ່ໄດ້ຊິເອົາໃຫ້. ໂອ້ ຮອດຂັ້ນນີ້ເລີຍເດ້ບັດ ຍັດໃຫ້ເລີຍ. ມາ ມາເບິ່ງເດີລູກເດີ ລະວັງເດີລູກ. ໂອ້ຍ ໝາກກາແຟເນາະ ຄັກແທ້ ນີ້ເນາະ ບໍ່ຕ້ອງເຮັດຫຍັງ ນີ້ ຖ້າມັນ ເນາະ ບໍ່ຕ້ອງເຮັດຫຍັງ ຄືຖ້າມັນເປັນເຕັມສະຕິງນີ້ ປີໜຶ່ງຫຼາຍຮ້ອຍລ້ານນະ. ນີ້ນະ ເສດຖີເລີຍເນາະ ເຮຍເລີຍຕົວນີ້. ໂອ້ຍ ເຮຍໂລດແລ້ວ ຫຼາຍກໍວ່າພື້ນມັນ ອັນນີ້ມັນຫາກໍເລີ່ມຕົ້ນ ຖ້າວ່າຕົ້ນມັນໃຫຍ່ໆ ພຽງພໍພຽງເຕັມ ໂອ້ ແຕ່ກໍປີປາຍກໍໄດ້ເກັບແລ້ວເນາະ. ໂອ້ ນີ້ປີປາຍ ປູກສະ ປູກນີ້ກາແຟເນາະ 10 ເດືອນໜຶ່ງ 10 ເດືອນ ຮອດຍາມເຮົາກ່ຽວເຂົ້ານີ້ພໍດີ ເປັນໝາກເລີຍເນາະ. ໂດຍ ທີ່ແລ້ວຂ້ອຍລົງມາຖ່າຍຕອນຊ່ວງນັ້ນ ກໍນີ້ ຊິຮອດຂວບນ້ອງ ອັນນ່າ ຖ້າກັບບໍ່ຕູນອົກຫັກກະໄດ້ ເຈັບກາເພເດ້. ຊ່ວງນັ້ນບໍ່? ນັ່ງແຫຼະທາງນັ້ນ. ໃຫ້ເຊີນບໍ່ຄື ຕອນຂ້ອຍລົງມາໃໝ່ໆນີ້ ຂ້ອຍວ່າຊິບໍ່ໄດ້ເປັນແບບນີ້ເດ້ ນີ້ນ້ອຍ ຈະຄິດວ່າຊ່ຳໃດ ນີ້ໆ ເບ້ຍນ້ອຍໆ ຂະຫຍີໄປນີ້ ຄືວ່າ 10 ເດືອນໜຶ່ງ ຄືວ່າເປັນໝາກໄວແທ້ເນາະ ຢູ່ ປີໜຶ່ງກັບ 10 ເດືອນ ປີໜຶ່ງກັບ 10 ເດືອນ ຈະເຂົ້າ 2 ປີແລ້ວ ບໍ່ຄິດວ່າຊິປານນີ້ ໄວເນາະ ບໍ່ຕຽງເນາະ ໄວໜຶ່ງນະ ໂອ້ເນາະ ປີທີສອງນີ້ນະ ໄດ້ເກັບ ທີ່ດິນເຈົ້າທັນໄດ້ປູກເບິດແລ້ວຫວາ ຊິເຊົາປູກກາເຟ ໂອ້ຍ ຍັງບໍ່ພໍໃຈຢູ່ ຫຼາຍກວ່າຫັ້ນ ເນາະ ຄັກອີ່ຫຼີເດ້ເນາະ ບໍ່ກວ້າງບໍ່ຫຼາຍນີ້ກໍຊ່ຳນີ້ກໍພໍດູແລໄດ້ເນາະ ຄັນວ່າຂໍໃຫ້ມີ ແຕ່ວ່ານີ້ກໍ ໂອ້ຍ ມັນນັ້ນແຫຼະນີ້ ມັນຊິດູແລ ຄຳວ່າກິນໃນຄອບຄົວຊີ້ນະ ປີໜຶ່ງກໍໄດ້ 100 200 ລ້ານນີ້ໄດ້ ເນາະ ເຕັມສະປຣິງໄດ້ສາມໂຕນ ສີ່ໂຕນ ຄັກເນາະ ມີແຕ່ເງິນອອກ ເງິນກາເຟຂອງທາງ ຄັກໆແລ້ວ ນ້ອງເມກ ບ້ານຢູ່ປາກຊ່ອງນັ້ນເນາະ ຕໍ່ໄປຢ່າຮ້ອງເພິ່ນນ້ອງເມກເດີ ງາມແລ້ວ ຮ້ອງເຮຍໄດ້ໄຫມ ເມືອໂທເຄຍກ່ອນ ບໍ່ ໂອ້ຍ ບໍ່ຍາກ ບໍ່ຍາກ ນັ້ນນະ ບໍ່ຍາກ ມັນຈະວ່າບໍ່ຍາກ ຍາກໃຫ້ກັນບໍ່ໄດ້ເດ້ ຍາກ ບໍ່ຍາກ ທາງນີ້ ຕ້ອງທາງນັ້ນມາກ່ອນ ຄັນວ່າບໍ່ຍາກ ບໍ່ຍາກ ທາງນີ້ມີໃຈແລ້ວມັນຍາກແລ້ວ ລາງເທື່ອທາງນີ້ມັກແລ້ວ ບັດທາງນັ້ນ ໂອ້ ເຮົາເວົ້າຫຍອກລາວຊື່ ເຮົາບໍ່ມັກ ຕາຍແລ້ວ ເປັນຈັ່ງໃດ ອົກຫັກແຕ່ສວນກາເຟອີກ ນັ່ງໄຫ້ຢູ່ສວນເຫງົາກາເຟອີກ ເອົາອີກແລ້ວເນາະ ຕຳນານນີ້ແຫຼະ ຕຳນານບໍ່ ບໍ່ໂກງ ຫັກກໍຢູ່ນີ້ ຫາມຂຶ້ນລົດບໍ່ ຫາມຂຶ້ນລົດ ຜູ້ສາວປະຕິເສດ ປີນີ້ກໍຊິໄດ້ຢູ່ປະມານສອງໂຕນ ວ່າເນາະ ດູແລນີ້ໄດ້ ດູແລສວນກາເຟນີ້ ບໍ່ໄດ້ຍາກໃດ ມີແຕ່ໃສ່ຝຸ່ຍແລ້ວກໍຈົບໄດ ຝຸ່ຍຊື່ໆບໍ່ ໃສ່ຝຸ່ຍເສຍຫຍ້າແລ້ວກໍຈົບໄດ ມີແຕ່ຢາກໍບຳລຸງເລັກໆນ້ອຍໆ ດົນໆສີດບຳລຸງໃຫ້ມັນງາມ ຊິບໍ່ໄດ້ຍາກໃດ ຂາດເຄຍ ປູກໝາກມູໝາກແຕງບ້ານເຮົາຍາກກວ່າ ບໍ່ໄດ້ຍາກ ນີ້ແຫຼະໝາກແຕງ ເຈົ້າຕ້ອງໄປຫາ ອັນນີ້ນີ້ຄືມັນໃຫຍ່ແລ້ວກໍມີແຕ່ເສຍຫຍ້າ ແລ້ວກໍໃສ່ຝຸ່ຍຈົບ ແລ້ວກະໄລຍະນີ້ປະມານຈັກປີນີ້ພໍ່ຕຽງ ເກັບ ເກັບໄປເລື້ອຍໆຫັ້ນແຫຼະ ຖ້າຕົ້ນມັນໃຫຍ່ມາພຸ້ນແລ້ວກະ 10 ປີ 20 ປີ 10 20 ປີ ອັນນີ້ລໍໃຫ້ມັນແກ່ກໍເກັບໄດ້ເນາະ ແມ່ນ ຖ້າສົມມຸດວ່າມັນຂຶ້ນຖ້ວມຫົວເຮົາ ມັນກະເບິ່ງມັນໝາກບໍ່ເປັນດົກແລ້ວກະຕອນ ຕັດ ຕອນໃຫ້ມັນແຕກກິ່ງງ່າໃໝ່ອີກ ແໜງມັນອອກມາ ແໜງອອກໃໝ່ກໍມີໃໝ່ອີກ ເກັບອີກນະ ປູກເທື່ອດຽວໄດ້ກິນຕະຫຼອດ ແມ່ນ ແຕ່ມັນອອກຕາມແບບນີ້ເນາະ ຕາມກິ່ງຕາມແໜງເນາະ ມີແໜງອີກ ເດືອນໃໝ່ນີ້ສ່ຳນີ້ ວັນນີ້ສູງວິດຫົວແລ້ວ ເຮົາກໍຕັດນີ້ ວັນນີ້ເກັບເລີຍ ເນາະ ມີກົກໝາກກາເຟນີ້ເຖົ້າແກ່ໂລດແຫຼະ ເນາະ ມີທີ່ດິນນະຄັກຢູ່ປູກເນາະ ບໍ່ມີທີ່ດິນຊ້ຳ ເອົາໃຜຊິມີເຮີ້ຍ ກ່ອນມັນຊິມີມັນກໍຕ້ອງ ໄດ້ເນາະ ໂອ້ ຂາຍບໍ່ ມີບໍ່ ເນາະ ຂາຍນາແຕ່ພຸ້ນມາຫາຊື້ພີ້ ໂອ້ຍ ນາກໍບໍ່ຈຸບເລີຍ ຂາຍກໍໄດ້ ຈຸບຢູ່ໃດ ບໍ່ຈຸບ ບໍ່ຈຸບ ໃຫ້ນ້ອງເຂີຍຫາໃຫ້ ເບິດແລ້ວເນາະ ເມື່ອຍ ຫາ ຕຽມໄກນັ້ນ ລໍ້ໃຫ້ກໍວົນວຽນຢູ່ນຳນີ້ແຫຼະ ເກັບ ໄປຕົກໄກດອກ ກາເຟແຖວນີ້ເນາະ ກະໄປໃກ້ເດ້ ວ່າຂີ້ຄ້ານໄປໄກນະ ເອົາຄົນກັນເອງນີ້ມັນງ່າຍ ເວົ້າກັນງ່າຍ ນັ້ນແຫຼະເນາະ ໄປໄກນະ ໄປຊ່ອຍກັນຍາກເດ້ ໄປສົດພຸ້ນ ໄປເໜືອໄປຫຍັງ ຢູ່ກາງມາ ເອົາ ນີ້ຄືໄດ້ນ້ອງເມກມາຢູ່ພຸ້ນກະບ້ານເມຍຢູ່ພຸ້ນເດ້ ສະບາຍ ສະບາຍ ມີຄົນກັນເອງອີກເດ້ ເວົ້າກັນເອງນະ ແທ້ເຈົ້າໂຕຍັງບໍ່ໄດ້ເວົ້າຫຍັງຢູ່ປະ ເວົ້າບໍ່ເວົ້າກໍເອົາ ຖ້າວ່າເພິ່ນມັກແລ້ວກໍ ທາງນີ້ກໍມີໃຈກໍໃຫ້ໄປຄຸຍກັນເບິ່ງເນາະ ແນວນັ້ນແຫຼະເນາະ ອັນນີ້ຍັງຊະ ຫ້ອງນ້ຳບໍ່? ນີ້ໜ້າຊິເປັນ ຫ້ອງນ້ຳກໍສອງຫ້ອງ ໂຖຫ້ອງນ້ຳເນາະ ໄປເນາະ ດຽວ ດຽວເຂົ້າໄປເບິ່ງໃນເຮືອນ ເອົ້າ ອັນວ່າປູນຄືເປັນຄືດິນອ່ອນແທ້ນີ້ ສີດຳຄັກແທ້ນີ້ ຄືດິນອ່ອນແທ້ເນາະ ໂອ້ ສີນີ້ເລີຍງາມເດ້ນີ້ ແຮງຄັກ ບັກໃຫຍ່ເນາະ ໂອ້ ປາໂທ້ ນີ້ເບິ່ງ ເບິ່ງແຕ່ຫ້ອງນ້ຳ ໂອ້ ດີ ຫ້ອງນ້ຳກໍ ດູດີດີ ລຸ້ນແບບ ເນາະ ມາ ເອົາມາເບິ່ງກ່ອນ ປາຊິໂທ້ ມາ ເຂົ້າມາ ເຂົ້າມາ ເຮືອນ ຫ້ອງນ້ຳບໍ່ນີ້ນະ ຫ້ອງນ້ຳ ເປັນຫ້ອງນອນໄດ໋ ໂອ້ຍ ຫ້ອງນ້ຳ ສອງຫ້ອງຢູ່ເດ້ພຸ້ນ ຂ້າງຫຼັງກໍຫ້ອງໜຶ່ງ ເນາະ ຫ້ອງນ້ຳ ເຮືອນບ່າວໂສດ ໂອ້ ຜູ້ເລິກແທ້ ເຮືອນບ່າວໂສດ ເນາະ ເອົາ ຕິດຕໍ່ຫຼານສາວ ນ້ອງສາວດ່ວນ ນີ້ບາດນີ້ເນາະ ເນາະ ເພິ່ນມີຕົວເລືອກຫຼາຍເນາະ ສອງ ອັນນີ້ຫ້ອງນ້ຳ ອັນນີ້ກໍຫ້ອງນ້ຳສອງຫ້ອງເລີຍ ສອງຫ້ອງນ້ຳ ກວ້າງເນາະ ຫຼັງໃຫຍ່ເລີຍ ເປັນໂຄງເນາະ ແບບມາດຕະຖານເດ້ ໂຄງນີ້ສະບາຍເດ້ ແບບນີ້ແໜ້ນໜາ. ອັນນີ້ກໍຊິເປັນຊ່າງບໍ່ນີ້? ຊ່າງໃຫຍ່ບໍ່ນີ້? ລາວດູແລເນາະ. ນີ້ຊິເປັນອັນນັ້ນບໍ່? ຫ້ອງນອນບໍ່ ບໍ່ຕຽງ? ມີຫ້ອງນອນສອງຫ້ອງ. ອັນນີ້ຂ້ອຍວ່າເລັ່ງມາເຮັດແລ້ວ ພໍໄດ້ໃຊ້ປະຕູປະຕ່າງແລ້ວ ຂ້ອຍລົງມາລາວໃຕ້ຊິມານອນນີ້. ບໍ່ໄຫວເດ້ ໄປເຊົ່າຫ້ອງບໍ່ໄຫວເດ້. ແມ່ນແລ້ວ ເນາະ ຄືວ່າແລ້ວນີ້ກໍໄດ້ຄັນເທພື້ນເນາະ. ແມ່ນ ເນາະ ເທພື້ນໄດ້ກໍນອນ ພໍໄດ້ນອນກ່ອນຫັ້ນນະ. ເອົາຫ້ອງນີ້ແຫຼະ ສ່ຳກັນ ສ່ຳກັນບໍ່? ນີ້ປະຕູຫ້ອງນ້ຳ ປະຕູຫ້ອງນ້ຳໄປກິນຂາດນະ. ປະຕູຫ້ອງນ້ຳກໍບາດໃຈເລີຍ ບາດໃຈ. ເອີ ງາມເນາະ. ພໍດີ 10 ກວ່າລ້ານໄປຊື້ມື້ນັ້ນ ບໍ່ຍາວ ອັນເບົາຕຽງ ມັນເຈົ້າແກ່ມື້ນັ້ນບໍ່? ເອີ ນີ້ບໍ່? ປະຕູຫ້ອງນ້ຳ ປະຕູຫ້ອງນອນນີ້ 10 ປາຍລ້ານວະ. ແບບເບັດເສັດເດ້ນີ້ເນາະ. ໂອ້ ຈຳໂຮງແຮມຫ້າດາວແລ້ວນະ. ໂອ້ ໄປຢູ່. ງາມເນາະ. ເຄາະຄັກໆ. ນີ້ແຫຼະ ເບິ່ງເອົາເຮືອນນ້ອງເຂີຍ. ກວ້າງເລີຍ. ໄຫວບໍ່? ໄປບອກນ້ອງສາວເດີ ທຳຄວາມສະອາດໄຫວບໍ່? ອ່ະເນາະ ອີກສອງຫ້ອງ ຫ້ອງໂຖນີ້ຊິໃຫຍ່ແດ່ຈັກໜ້ອຍເນາະ. ມີຫ້ອງນັ່ງຫຼິ້ນ ໂຖ ເອີ ໂຊຟົງໂຊຟາ ຮັບແຂກເດ້. ແລ້ວຜູ້ຫຼັກຜູ້ໃຫຍ່ມານີ້ກໍມານີ້ແລ້ວ. ຄັກເລີຍເນາະ ກວ້າງຄັກ. ມີແຕ່ງດອກແຕ່ງງານແຕ່ງຫຍັງກັນມາ. ເອີ ໂອເຄເນາະ. ໂອເຄ ໄປ ໂອເຄ ແລ້ວກໍໄປຕໍ່ ຢ້ານມັນເວລາເຈົ້າ ໄປສວນພຸ້ນແຫຼະ. ໄປສວນຕໍ່ເນາະ. ເອີ ໃກ້ໆນີ້ ໄປຕໍ່ເລີຍກໍໄດ້. ໄປ ອັນນັ້ນລະພີ່ນ້ອງເນາະ ມາອີກນຳກັນ. ເຈົ້າ ເຈົ້າໄປເຮືອນນ້ອງເມກອີກເດ້ບັດນີ້. ເຮືອນ ພວກເຮືອນເຂົ້າເດ້. ໂອ້ ຊ່ອງຊ່ອງປັອກພຸ້ນ. ໂດຍ ໂດຍ. ເຮືອນສ່ວນຕົວເພິ່ນເນາະ. ເຮືອນສ່ວນໂຕອັນນີ້. ໄດ້ເນາະ. ເຮືອນຫໍ ເຮືອນຫໍ ເຮືອນຫໍ. ບໍ່ຕ້ອງເຮັດຫຍັງເລີຍນະ ມາ ເນາະ ມີແຕ່ດູແລເນາະ ດູແລປັດກວາດເຮືອນຊານ. ສະໄຕເບົາລີແຫຼະ. ສະໄຕເບົາລີຊະ ແບບເຮັດເຮືອນໄວ້ເນາະ. ເບົາລີກໍ ເອີ ເຮືອນມີຫຍັງໄວ້ຮຽບຮ້ອຍ. ເອົາລົງມາຫຍັງນະ ຂຶ້ນໄປລະໄປ. ໄປ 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 ໄປ. ນີ້ແຫຼະພີ່ນ້ອງເອີຍ ກຳລັງທຳການໂບກ. ເອີ ຕໍ່ຫຍັງ? ມີຄົບເບິດແລ້ວເນາະ. ເປີດໃຫ້ ເຫຼືອແຕ່ຄົນຂ້າງຄຽງບາດນີ້ ຄຽງຂ້າງ. ເປີດກະຈົກອອກ ເປີດ ໄປ ເອົາ ມີຄົບເບິດແລ້ວເນາະ ກາເຟກໍມີແລ້ວ ເຮືອນກໍມີແລ້ວ. ກໍມີ ເອີ ຍັງເຫຼືອແຕ່ຄົນຂ້າງກາຍເທົ່ານັ້ນແຫຼະບາດນີ້. ເອີ ມີເບິດເນາະ ເນາະ. ເອີ ດິນຄົນຕ່າງຫາກກໍມີໄດ໋. ມັນໃຊ້ເລ່ນເລ່ນເລີຍ ໃນເຮືອນຊື່ໆເດ້ນີ້. ຫາເນາະ ເມືອມາແລງກໍເລີຍຄຸຍກັບນ້ອງກັນບາດ. ໂອ້ຍ ຄັກແນ່ດີເນາະ. ເອົາແບບ ອັດຄລິບຄຸຍເລີຍ ມັດມືໂຊເລີຍນະ. ອັດຄລິບຄຸຍເລີຍເນາະ. ມັດເລີຍບໍ່? ຄັນໃຜຕ່ອຍໄດ້ແມ່ນ ຄັນທາງນັ້ນຕ່ອຍ ທາງນີ້ໄດ້ແມ່ນຮຽບຮ້ອຍແລ້ວເນາະ. ໂອ້ເນາະ. ເວົ້າແທ້ເດ້ ຢູ່ນຳກັນມາ 2 ປີ ຫາຍາກເດ້ຄົນແບບນີ້ເດ້. ອີ່ຫຼີ ບໍ່ແມ່ນວ່າຍ້ອງ ບໍ່ແມ່ນວ່າຫຍັງ ບໍ່ແມ່ນວ່າເວົ້າຕໍ່ໜ້າເດ້ນະ. ເອີ ຫາຍາກ. ແມ່ນ ອີ່ຫຼີ. ລາວເປັນຄົນຈີບສາວບໍ່ເປັນບໍ່? ກະຊິບໍ່ເປັນແລ້ວວະ ຄືບໍ່ໄດ້ເຫັນຈີບຢູ່ນຳກັນ. ມີແຕ່ແບບ ມີແຕ່ເຮັດວຽກເຮັດງານ ບໍ່ໄດ້ສົນກັບເລື່ອງຜູ້ຍິງຫັ້ນນະ ເວົ້າງ່າຍໆ. ເອີ ບໍ່ສົນໃຈ. ແມ່ນຢູ່ບໍ່? ມັກຍິງຢູ່ບໍ່? ມັກຍິງ. ເອີ ແຕ່ມັກຜູ້ຍິງບໍ່ແມ່ນເກດອກ. ເອີ ໂອ້ຍ ເຫັນວ່າກໍໄດ້. ແຕ່ວ່າບໍ່ແນ່ໃຈການເຫັນສອງສາມເດືອນໄປນຳກັນ. ເອີ ໄປນຳກັນ ນອນນຳກັນອີກເດ້. ວ່າ ແຕ່ວ່າເສັດແລ້ວບໍ່ຈັກ. ຮຽບຮ້ອຍແລ້ວຈັກຕິ. ເອີ ແຕ່ຄ້າຍໆວ່າບໍ່ເອົາເລື່ອງຜູ້ຍິງມາເປັນໃຫຍ່ນີ້ນະ. ຄ້າຍໆວ່າບໍ່ ເອີ ແບບ ເອີ ມີກໍຄຸຍ ບໍ່ມີແລ້ວກໍຢ່າ ບໍ່ສະແຫວງຫາແບບນີ້ນະ ບໍ່ນັ້ນ. ອັນນີ້ຄັນຊິໄດ້ເມຍຄືຜູ້ໃຫຍ່ເວົ້າໃຫ້ໄດ້ເນາະ. ເອີ ຕອນນີ້ແມ່ນເວົ້າໃຫ້ອີ່ຫຼີ ເວົ້າໃຫ້ ຜູ້ໃຫຍ່ເວົ້າໃຫ້ ສະໄຕລ໌ເບົາລີແລ້ວ. ເອີ ເອີ ມາເລີຍເນາະ. ຈຸເພິ່ນຊິປະມານນັ້ນ ເພາະວ່າຄຳຄົນແບບບໍ່ດິນເອງນີ້ນະ. ເອີ ກະຫຼິ້ນຢູ່ ແຕ່ບໍ່ເຖິງແບບວ່າມັນບໍ່ແມ່ນບ້ານເຮົາ ກະເອີ້ນແບບບ້ານເຮົາກະແບບບໍ່ວອງຫັ້ນນະ ແບບບໍ່ ແມ່ນບໍ່ ບໍ່ຕຽງ ເຈົ້າຂີ້ດື້ໃນຈ້ະ. ເອີ ກະຈັກແລ້ວກະຖາມເນາະ. ທາງນອກອາດຊິບໍ່ດື້ ແຕ່ວ່າອາດຈະແບບດື້ງຽບ ດື້ງຽບ ນ້ອງດື້ງຽບ. ອໍ ນ້ຳນິ່ງໄຫຼລຶກບໍ່? ເອີ ຊິປະມານນັ້ນນະ. ເດ້ ຖາມນີ້ເດ້ ນອນນຳກັນນີ້ເປັນແນວໃດ? ວ່າໄດ້ບໍ່ເມກເພິ່ນເດ້? ວ່າໄດ້ໃດ? ຖາມກໍໄດ້ເນາະ ຊິຕິດຕໍ່ໃຫ້ນ້ອງ. ຮະ? 100 ເຕັມ 100 ເຕັມ 100 ບໍ່? ບໍ່ມີທິຕິ ເພິ່ນວ່າເລື່ອງຜູ້ຍິງເຮົາ ເຮົາເຄີຍໄດ້ໄປນຳກັນນະ ສ່ວນຫຼາຍຜູ້ຍິງມາລົມແຕ່ລະບໍ່ວົນປານໃດ. ເອີ ຕົວຢ່າງເຮົາໄປ ຕົວຢ່າງ ອັນນີ້ເວົ້າແທ້ ສຳລັບຂ້ອຍຢູ່ນຳກັນມາ ຂ້ອຍຮູ້ແບບວ່າ ແລ້ວກໍຊິມາແຕ່ງເອົາຜູ້ໃດ ຜູ້ຍິງນະ ເອີ ຊິມາແຕ່ງເອົາຫຼາຍຄົນພ້ອມ ແຕ່ວ່າກໍບໍ່ເອົາຫັ້ນນະ. ມັນເປັນຫຼາຍແບບ ຜູ້ສາວມາຈີບຊິບໍ່ມັກບໍ່? ຈັບກ້ອງ ສຳພາດເດ້. ເອົ້າ ມາເບິ່ງເຮືອນເນາະ ມາເບິ່ງເຮືອນເພິ່ນ ເຮົາກໍຕ້ອງມາຖາມເພິ່ນແລ້ວເນາະ. ເອີ ບໍ່ໄດ້ແລ້ວ ຢູ່ນີ້ແຫຼະ ທົນແດດທົນຝົນ ເຮົາກໍຕ້ອງຖາມເພິ່ນແລ້ວ. ສຳພາດເບິ່ງ ສຳພາດເບິ່ງ ວ່າມີຜູ້ສາວມາຈີບຫຼາຍ ຄືແບບບໍ່ສົນໃຈອະໄລປະມານ ເປັນຫຍັງນະ ສາເຫດເປັນຫຍັງ? ຍັງບໍ່ພ້ອມ ຍັງບໍ່ພ້ອມ. ໄດ້ຍິນຫຼາຍຄົນນະວ່າບໍ່ພ້ອມນີ້ ໜຶ່ງມາຄືບໍ່ມັກ ອັນບໍ່ພ້ອມນີ້ໄດ໋. ແມ່ນ ບາງຄົນກໍມັນບໍ່ພ້ອມແດ່ ແລ້ວກໍ ກໍບໍ່ມັກແດ່ເນາະ. ແມ່ນ ແລ້ວກໍແບບວ່າຄັນເພິ່ນອັນນີ້ ເພິ່ນກໍຢາກໄດ້ເລີຍເດ້. ປຸບປັບ ແມ່ນຢາກໄດ້ເລີຍ ແບບເພິ່ນມາແລ້ວກໍປຸບປັບເລີຍຊິບໍ່? ເຮົາວ່າຍັງບໍ່ພ້ອມຊິບໍ່? ຄຸຍກັນກ່ອນນີ້ ຢາກເອົາເລີຍ ປະມານນີ້. ບໍ່ ຄ້າຍໆ ຄືທຳນອງວ່າ ເອົາ ເວົ້າແບບງ່າຍໆ ຄືກັບນ້ອງເມກກັນນີ້ ກະເວົ້າງ່າຍ ຍັງບໍ່ຢາກສ້າງຄອບຄົວໃນ ນະ ຕອນນັ້ນ ຕອນນີ້ນະ. ເອີ ຍັງຢາກເປັນໂສດຢູ່ ຍັງຢາກ ໂດຍ ເອີ ຍັງຢາກຫຼິ້ນກ່ອນ ເວົ້າງ່າຍຊະ. ຖ້າວ່າມີຄຸຍກໍຢາກຄຸຍກັນໄປກ່ອນໃຊ່ບໍ່? ໂດຍ ແມ່ນ ມັນຊິມີເພດານໝ່ອງທີ່ວ່າ ມີເພດານວ່າ ເອີ ເຮົາຕັ້ງເປົ້າໄວ້ໃນໃຈວ່າອາຍຸປະມານນີ້ ເຮົາຈັ່ງຊິສ້າງຄອບຄົວນີ້ ປະມານນີ້ນະ. ຕອນນີ້ ໂດຍ ຕອນນີ້ເທົ່າໃດແລ້ວຊະຕອນນີ້? ອໍ ແມ່ນໆ 17 26 17 26 17 ໂອ້ ກໍຄິດວ່າກໍຈັກອີກປີ 2 ປີ. ອີກຈັກ 2 ປີ. ບາດນີ້ຄັນເພິ່ນມັກແລ້ວເພິ່ນກໍຢາກເອົາກ່ອນ ຢ້ານຜູ້ອື່ນເອົາຊີ້ນະ. ເຮົາກໍບໍ່ເຮັດນຳບໍ່ໄດ້. ຄືວ່າເຮົາຍັງບໍ່ເຕັມທີ່. ໃຊ່ ເພິ່ນກໍຈະຄຸບເລີຍເດ້ ມັນໄດ້ໂອກາດເດ້ເນາະ. ລໍກ່ອນ ບໍ່ຢາກປ່ອຍໃຫ້ຫຼຸດມືນະ. ເອີໆ ກັນໄປ ພ້ອມບໍ່ພ້ອມກໍບໍ່ສໍ້ນະເຈົ້ານະ ຂ້ອຍຊິເອົານີ້ນະ. ກ່ອນລະຈັ່ງຄ່ອຍວ່າກັນ. ເອີ ໂດຍ ປະມານນັ້ນ. ເອົາກ່ອນຈັ່ງວ່າກັນ ປະມານນັ້ນນະ. ແຕ່ຄືທາງນີ້ກໍສະໄຕແບບເບົາລີແຕ່ກ່ອນຫັ້ນແຫຼະ ແບບຢາກເຮັດເຮືອນເຮັດຊານແລ້ວກ່ອນ ໃຫ້ມັນພ້ອມພຽງອີ່ຫຍັງ ແລ້ວກໍເອົາເມຍມາແລ້ວກໍຢູ່ແບບໂກ້ໆນະ ແບບມັນໃຫ້ມັນແບບ ກັບໜຶ່ງມາລາວກໍຍັງບໍ່ເຈີຄົນທີ່ລາວມັກຫັ້ນແຫຼະປະ. ຮະ? ຖ້າໄດ້ເຈີຄົນທີ່ມັກແມ່ນບໍ່? ມັນຫຼາຍເດ້. ຫຼາຍຢູ່ ຫາຍັງບໍ່ເຈີຄົນທີ່ມັກ. ມັນ ຄຳຄົນເຮົາມັນຢາກໄດ້ເດ້ ມັນຊ່ຳໃດຊ່ຳໜຶ່ງກໍເອົາໄດ້ນະ. ແມ່ນ. ຄົນທີ່ເຂົາມາຈີບນີ້ຫຼາຍຫັ້ນນະ. ເພາະວ່າວັນນີ້ກະເນາະ ມາຄຸຍກັບປ້າຕອນແລກກໍໄດ້ ວ່າບໍ່ຟ້າວຂໍ ທາງປ້າເລີຍວ່າ ຖ້າບໍ່ຟ້າວຂໍກໍສຸດແລ້ວແຕ່ຜູ້ສາວຢາກຄຸຍກັບໃຜກໍຄຸຍແລ້ວໂລດ ເຮັດຈັ່ງໃດ ປຸບປັບປຸບປັບຄາວດຽວ. ຍັງຜູ້ສາວໄປມີຜູ້ໃໝ່ບໍ່ ໃນບ້ານຢູ່. ແຕ່ວ່າທາງວ່າເມກນີ້ຄືຊິຍັງບໍ່ເຈີຄົນທີ່ຮັກ. ຈັ່ງວ່າ ແຕ່ກໍ ທີ່ຈິງກໍມີຢູ່ເດ້ ຄົນເຂົາຫາຄົນງາມ ມັນຍັງຢູ່ເມືອງທ່າແຕງ ເຮົາຄົນງາມ ເພາະວ່າຂ້ອຍເຫັນມາມັນກໍຖືວ່າສຸດຂອງສຸດ. ລາວອະໄລຍັງບໍ່ຮັກ ຍັງບໍ່ຮັກຜູ້ຍິງໃດ ແບບວ່າຍັງບໍ່ເຈີຄົນທີ່ຖືກໃຈລາວ. ແມ່ນເນາະ ປະມານນີ້ແຫຼະ ຍັງບໍ່ພ້ອມເນາະ. ມັນບໍ່ແມ່ນນະ ຄືວ່າຖືກກະເຮົາຍັງບໍ່ຢາກໄດ້ນະ. ຍັງບໍ່ຢາກໄດ້. ຂ້ອຍກໍເຄີຍ ຍັງບໍ່ພ້ອມຊະ ຍັງບໍ່ຢາກໄດ້ ຍັງບໍ່ຢາກ ກະສະໄໝທີ່ຂ້ອຍເປັນ ເວົ້າເປັນໄວລຸ້ນກະມີແຕ່ຂ້ອຍມັກເບິດໃຈນີ້ນະ ງາມພ້ອມເປະທຸກຢ່າງ ແຕ່ວ່າເຮົາຍັງບໍ່ຢາກໄດ້ເມຍຕອນນີ້ນະ ເຮົາຍັງຢາກຫຼິ້ນ ເຮົາຍັງຢາກເຈີດຢູ່ນະ ເວົ້ານົກກະ ເຮົາຍັງຢາກເຊີນຢູ່ປະມານນັ້ນນະ. ເຮົາຍັງບໍ່ຢາກຖືກຜູກມັດຫັ້ນນະ ເວົ້າງ່າຍ ປະມານນັ້ນ ອາລົມປະມານນັ້ນ ຊິປະມານນັ້ນເນາະ. ເອີ ພ້ອມກະຖືກສະເປັກເຮົາທຸກຢ່າງກະຢ່າ ແຕ່ວ່າເຮົາຍັງບໍ່ຢາກຖືກຂັງນະ ເວົ້າຕົງໆ ໄດ້ເມຍຖືກຂັງ ຍັງອິດສະຫຼະ. ແມ່ນບໍ່ ແມ່ນບໍ່ ແມ່ນບໍ່? ຮ້ອຍ ເອີ ປະມານນັ້ນ. ຍັງເວົ້າກັນກີ້ນະ ຄູເຫຼັກບໍ່? ເອີ ຂັງໄວ້ນີ້. ເນາະ ປະມານນັ້ນ. ເພິ່ນຕັດສິນໃຈຖືກແລ້ວພີ່ນ້ອງ. ພ້ອມມື້ໃດຈັ່ງແມ່ນມື້ນັ້ນ. ແມ່ນ. ວ່າການໃຊ້ຊີວິດ ແລ້ວເບິດເນາະ ແລ້ວເບິດ. ປະມານ 28 29 ເນາະ ພໍມີຄອບຄົວ. ເອີ ປະມານພຸ້ນແຫຼະ ມໍ່ໆ 3 ເລກ 3 ນະ. ກະແບບວ່າໃຫ້ເປັນຜູ້ໃຫຍ່ເລີຍ. ບໍ່ ຈະໄດ້ມາຄຸຍກັບນ້ອງສາວມັນຖືກເດ້. ເອີ ພໍດີ ພໍດີ ອັນນັ້ນກໍແລ້ວແຕ່ ແລ້ວແຕ່ເຈົ້າຊະ ແລ້ວແຕ່ເຈົ້າທີ່ວ່າຊິມີວິທີຈັ່ງໃດກໍແລ້ວແຕ່ເຈົ້າຊະ. ເຜີໆບໍ່ຮອດຊັ້ນຕິ ຖ້າວ່າຄຸຍກັນໄດ້ເນາະ. ມັນຮອດປັກໃຫ້ນ້ອງສາວເຈົ້າ ຂ້ອຍກໍຍອມອີ່ຫຼີ ຖືວ່າ ໂອ້ ສຸດລະ. ຢູ່ໝ່ອງນີ້ແລ້ວຕິ ພໍດຽວກັນແລ້ວວ່າ. ຖາມເຢັນຄຸຍມານີ້ກໍແບບຜູ້ນັ້ນຜູ້ນີ້ ຈົນຊິວ່າມາແຕ່ງນີ້ນະ ເອົາ ບໍ່ມີເງິນກໍຢ່າ ຂ້ອຍຊິແຕ່ງເອົາເຈົ້ານີ້ນະ ຜູ້ຍິງແຕ່ງກັບຜູ້ຊາຍນີ້ຍັງບໍ່ເອົານະ. ຖ້າມາປັກມາຢູ່ແລ້ວນ້ອງສາວເຈົ້ານີ້ຖືວ່າ ໂອ້ ສຸດແລ້ວ. ສະໜິງສະແໜນຢູ່ນີ້ເນາະ. ອັນດັບໜຶ່ງ. ເອີຍ ພີ່ນ້ອງເອີຍ ເວົ້າຢອກທາງວ່າແມ່ເພິ່ນກະ ໂຊກດີເດ້ ເວົ້າຕາມຊື່. ຢອກໄດ້ບັດນີ້ສຸດທ້າຍ. ເອົ້າ ກະເວົ້າຢອກໄປນຳເພື່ອນ ບໍ່ແມ່ນເດ້ສາ. ຖ້າມັນແມ່ນເລື່ອງຈິງ ເຮົາກໍດີໃຈເນາະ. ກະທົດລອງເບິ່ງ ສອງຄົນນີ້ ບໍ່ແມ່ນຜູ້ໜຶ່ງກັບຜູ້ໜຶ່ງຊະ. ແຕ່ວ່າຢູ່ໃນສາຍຕາຢູ່ວ່າຊະ ສອງຄົນເດ້. ເອົາແອບມອງ ແອບມອງນະ. ຈີ້ເດ້ ຈີ້. ກຳລັງເຫັນ. ກຳລັງເຫັນໃຊ່ບໍ່? ໂດຍ ກຳລັງເຫັນ. ບໍ່ໄດ້ຈອບເບິ່ງຫຼາຍເທື່ອຢູ່ບໍ່? ປຶບໄປຊື່ເນາະ. ແຕ່ວ່າກໍ ແຕ່ສຳລັບວ່າຖາມແບບວ່າ ພໍຊິເອົາເຮັດເມຍໄດ້ບໍ່ ສ່ຳນັ້ນນະ ປະມານນັ້ນນະ. ຢູ່ໃນສະເປັກບໍ່? ແບບໜ້າຕານີ້. ແມ່ນຮູບລັກ. ເອົາເລື່ອງໜ້າຕາກ່ອນກໍໄດ້ ເລື່ອງນິໄສໃຈຄໍເຮົາຍັງບໍ່ຮູ້. ກຳລັງເຫັນແຕ່ຮູບ. ເອົາເລື່ອງໜ້າຕາກ່ອນວ່າງາມບໍ່ ໄດ້ບໍ່? ພໍໄດ້ບໍ່ ສ່ຳນັ້ນນະ. ຢູ່ໃນສະເປັກ ຢູ່ໃນສະເປັກບໍ່? ໄດ້ຢູ່ ໄດ້ຢູ່. ແຕ່ກະອັນນີ້ໄດ້ ຄືແບບວ່າໜ້າຕາວ່າສ່ຳນີ້ເຮົາເອົາເຮັດເມຍໄດ້. ໂດຍ. ແຕ່ວ່າ ໜ້າຕາຜ່ານ ແຕ່ວ່າເຮົາກໍຕ້ອງເບິ່ງນິໄສກັນ. ຕ້ອງຄຸຍກັນອີກທີເນາະ. ແມ່ນ ຕົວນັ້ນ ມີຫວັງ ມີຫວັງ ມີຫວັງ. ປີກໍເບິ່ງໄປ ມັນ 2 ປີພໍດີລະ. ແຕ່ວ່າຊິຄຸຍກັນດີລະ ແນະນຳໃຫ້ໄດ້ 2 ປີ ບໍ່ຢາກໃຫ້ປຸບປັບ ນີ້ມັນຊິ ໂອ້ ຄິດນຳຫຼັງບໍ່ໄດ້ເດ້. ພໍດີແລ້ວນີ້ 27 28 29 ດີ ໝໍ 30 2 ປີ ພໍດີເລີຍເນາະ. ເນຍເດີ ມາເຄຍເດີ ເລງໂທໂລດເລງ. 29 ປັບເລີຍ. 29 ວ່າເຈົ້າ. ດຽວເລີຍ. 99 ເລີຍແມ່ນເນາະ ກ້າວຕໍ່ໄປ. ໃຄຢູ່ຊຸມເຈົ້າຍັງຮອດ 28 29 ຢູ່. ຂ້ອຍ 17 ຂ້ອຍ 18 ເນາະເຮີ້ຍເຮົາ. ເຮີ້ຍ 20 ປີ. 20 ອະ. ອັນນີ້ຫົວຜົມຍັງທັນໄດ້ປົງ ອັນນີ້ຈັດເລີຍອັນນີ້. ເຮົາ 20 ເນາະ 20 ເນາະ. ບໍ່ຕຽງເພິ່ນຊິເອົາກ່ອນໝູ່ແລ້ວເນາະ. ຮະ? ເອົາກ່ອນໝູ່ຂ້ອຍ. ຢາກໄດ້ແຮງເດ້ຕອນນີ້. ໄອ້ຊຽງຈັກປີ? ແມ່ບອກກໍບໍ່ຟັງ. 33 ປີ. ສ່ຳກັນນະກັບໄອ້ຕຽງ. ສູສີ. 1993. ຂ້ອຍເກີດ 94. ເຮົາ 96. ຂ້ອຍ 32 ນະ ລື່ນປີໜຶ່ງ ບໍ່ຊຽງລື່ນປີໜຶ່ງ. ພໍດີສ່ຳອ້າຍອານົງເລີຍ. 33. ແມງມຸມມື້ແລງເດີ. ຊື້ ແມງມຸມອີກແລ້ວ. ຫວຍມາແລ້ວ. 93 33. ເນາະ ນີ້ແຫຼະ ມາເຫັນເຮືອນທາງບ່າວເມກ ເພິ່ນເຫັນແຕ່ໃນຄລິບ. ນີ້ແຫຼະ ກັນຖ່າຍຮູບໄວ້ ເມືອບອກນ້ອງສາວເດີ. ໂອ້ຍ ດຽວຊິຖາມໃຫ້. ອາກາດດີ ອາກາດເຢັນ ມີຕົ້ນກາເຟໃຫ້. ໃກ້ໆກັນແດ່ ສະບາຍ. ແມ່ນລະ. ດຽວລົງມາທ່ຽວພີ້ກະ ນ້ອງສາວພາທ່ຽວເລີຍ. ເນາະ. ລາວໃຕ້ ນ້ຳຕອກນ້ຳຕົກ. ສະບາຍເນາະ. ສະບາຍ. ບໍ່ຕ້ອງໄປເຊົ່າຫ້ອງເນາະ ມາຂໍນອນເຮືອນເພິ່ນເລີຍ. ໄປ ນ້ອງເມກເພິ່ນເຂີນໜ້າແລງມາແລ້ວ. ນັ້ນແຫຼະ. ມາຄຸຍກັນບໍ່ພໍຮອດມື້ດອກ ຊິຍັດຫາເມຍໃຫ້ກັນໂລດລາວ. ບໍ່ແມ່ນເວົ້າລ້ຳເທື່ອ ຫຼາຍເທື່ອພ້ອມເດ້ ຈີ້ເຂົ້າ ຈີ້ເຂົ້າ. ເອົາເນາະ ມາເຫັນກະເພາະກາແຟແລ້ວ ປ້າດ ມາເຫັນກາເຟສະອອນ ຄືແບບສະອອນແນ່ເນາະ ພີ່ນ້ອງເອີຍ ຈອງໄວ້ໃຫ້ນ້ອງສາວແລ້ວເບາະ. ບໍ່ຢ້ານນ້ອງສາວລຳບາກບໍ່? ລຳບາກໄດ໋. ລຳບາກໄດ໋ ເສຍຫຍ້າ ມາເກັບກາເຟ. ເກັບກາເຟເສຍຫຍ້າ. ໂອ້ຍ ບໍ່ລຳບາກຫຼອກ ລາວຫາລ້ຽງ. ແຕ່ຕອນນີ້ຍັງຫາໄວ້ໃຫ້ເມຍ. ລຳບາກແລ້ວ. ບໍ່ແມ່ນວ່າເຂົາຊິມາເກັບເອງໄດ໋ ເຂົາຊິມາຄຸມ. ຍົກຕົວຢ່າງນີ້ ທາງນ້ອງເມກນີ້ຢາກສ້າງພື້ນຖານໄວ້ເນາະ. ສ້າງພື້ນຖານເພື່ອຖ້າ ແບບວ່າຖ້າລູກເມຍມາຢູ່ນີ້ ບໍ່ຕ້ອງເຮັດຫຍັງຫຼາຍ. ຄືມີແຕ່ເອົາລູກເອົາເມຍ ແລ້ວກໍພ້ອມດູແລເລັກໆນ້ອຍໆນະ ບໍ່ຕ້ອງບີບຫຼາຍນະ. ເອົາ ໝາກກາແຟລາວກໍປູກໄວ້ເລີຍ. ເມຍມາຢູ່ນີ້ກໍມີແຕ່ຫາກັນປະກອບອາຊີບເລັກໆນ້ອຍໆ ສ້າງພື້ນຖານໄວ້ເລີຍ. ນີ້ໆ ເປີດຮ້ານນີ້ໆ ຮ້ານໃຫຍ່ເລີຍ. ເຈົ້າຄວນໄປບອກນ້ອງສາວເຈົ້າໄດ໋. ຄືມານີ້ ມາຢູ່ນຳທາງນີ້ສ້າງມາເບິດແລ້ວເດ້. ຖ້າທາງນັ້ນມານອນຂີ້ຄ້ານ ສົ່ງເມືອໄດ໋. ສົ່ງກັບເລີຍບໍ່? ສົ່ງກັບໄດ໋ ເຮືອນເຮົາຮຽບຮ້ອຍແລ້ວເດ້. ສົ່ງໄດ້ບໍ່? ເອົາອີກ. ບໍ່ແມ່ນກໍເມື່ອຍຕາມຫຼັງເຂົາອີກແລ້ວເນາະ. ຕິດເຂົາຕ້ອນບໍ່? ໂອ້ ຈັກແລ້ວແຕ່ ແຕ່ໄດ້ ແລກໆເນາະ. ເວົ້າເຜື່ອໄວ້ ແຕ່ວ່ານີ້ໃນມຸມທີ່ແບບວ່າ ມັນກໍຊິເປັນສິ່ງທີ່ດີນະ. ຖ້າເມຍມາຢູ່ນຳກໍຕ້ອງດີພ້ອມຫັ້ນແຫຼະ. ແມ່ນ. ຖ້າເມຍມາກໍມັນບໍ່ດີ ເຮົາມີສິດເວົ້າເຕັມປາກເດ້ມັນເນາະ. ເຮົາເຮັດເຮືອນ ເຮືອນຊານຂອງເຮົາເບິດເດ້ ມັນກໍເວົ້າງ່າຍອີກຢ່າງໜຶ່ງ. ທາງນັ້ນຕ້ອງຕຽມໃຈມາ ຕ້ອງ ເຮົາຕ້ອງຫາຮຽບຮ້ອຍເລີຍເນາະ. ເຮົາຫາຮຽບຮ້ອຍ. ອັນນີ້ເປັນພື້ນ ເວລາໄປຈົດນຳບົດບັນທຶກແຕ່ງງານ ມັນກໍມີເປັນຂອງນ້ອງເມກເດ້. ເວລາຮ້າຍກັນຜິດກັນມາກະ ສົມມຸດວ່າເລີກລາກັນກະ ນີ້ກໍກັບມືຄືເກົ່າໄດ໋ ເວົ້າກັນຕາມຕົງໂລດໄດ໋. ເພາະວ່າພື້ນຖານບໍ່ໄດ້ສ້າງນຳກັນ. ແມ່ນ ບໍ່ແມ່ນຊິມຊ່ວງສ້າງເດ້. ເວົ້າ ແຕ່ວ່າເຮົາສ້າງ ແລ້ວໝົດເດ້ເນາະ. ມັນດີຢູ່ ເອົາດີ ເອົາເມຍ ຖ້າມາຢູ່ນຳນີ້ ເຈົ້າບໍ່ມີຫຍັງກໍດີ ກໍດີ ຖ້າວ່າເຈົ້າດີນະ ເຈົ້າດີກໍຢູ່ນຳກັນຈົນຕາຍຈາກກັນພຸ້ນ ຫຼືວ່າບໍ່ແນ່ຜົວຕາຍກ່ອນກໍເອົາເຈົ້າໄດ້ ເອົາ ມີລູກມີເຕົ້າ ເອົາ ເວົ້າຕົງໆໄດ້ເນາະ. ເວົ້າຕົງໆໂລດໄດ໋. ຖ້າມາຢູ່ກັນມີລູກມີເຕົ້າ ພຸ້ນ ກໍບໍ່ໄດ້ຫຍັງເນາະ. ແມ່ນ ຖ້າວ່າເລີກລາກັນແບບວ່າໄດ້ຜິດດຽວກັນກໍຂອງນ້ອງເມກຄືເກົ່າ ກໍບໍ່ໄດ້ຫຍັງຄືເກົ່າຫັ້ນແຫຼະ. ປະມານນັ້ນນະ. ມັນມາສ້າງມາສາກັນ ມາສ້າງມາສາຢູ່ນຳກັນ ບໍ່ເປັນຫຍັງ. ເຮົາເວົ້າພື້ນວ່າປະມານນັ້ນ ສິ່ງທີ່ມັນເປັນຫັ້ນນະ. ແຕ່ກໍດີ ຖາມວ່າດີ ເວົ້າພື້ນ ສົມມຸດວ່ານ້ອງເມກເພິ່ນເອົາເມຍເນາະ ໃນອະນາຄົດ. ແມ່ນ ດີກວ່າຊິໄປບຸກບືນນຳກັນ ດີກວ່າໄດ້ກັນມາປຶບ ໄດ້ພາເມຍໄປເຮັດງານລຳບາກ ເພື່ອເນາະ ຄືໃຫ້ເຮົານີ້ເນາະ ເພື່ອຊິສ້າງຕົວຕົນໄດ້ ມັນກໍບໍ່ງ່າຍເດ້. ນີ້ມັນກໍດີແລ້ວນີ້ ດີສຸດແລ້ວ ມາແລ້ວກໍບໍ່ຕ້ອງເຮັດຫຍັງເລີຍນະ ຄືວ່າຫັ້ນແຫຼະ. ເຮືອນກໍເຮັດຄົວເຮັດແລ້ວ ມີແຕ່ຕີງການອນ ຢູ່ເຮັດກິນເນາະ. ຕອນຮັບກໍສະບາຍ. ບໍ່ວ່າດອກ ຈະມາເຮັດກິນນີ້ຈະຊິເຮັດບໍ່ໄດ້ເນາະ. ຍັງຊິມາໃຊ້ຜົວເຮັດກິນອີກກໍ ໄຫວເລີຍ ວ່າເລີຍ ບໍ່ຮູ້ເລີຍ. ມັນກໍວ່າແນ່ ບາງຄົນຄືຊິຊວນເມຍຢູ່ເນາະ. ຢ່າແນວວ່າຮັກເມຍກໍເປັນແລ້ວ ເຮັດໃຫ້ເມຍກິນຄືເກົ່ານະ. ບໍ່ໄປດອກ ເຮົາກໍ ໄດ້ແລ້ວນັ້ນ ເຮົາກໍຮັກຄືກັນ ແຕ່ເຮົາຍັງເຮັດຄືກັນຫັ້ນນະ. ໃໝ່ໆ ຂ້ອຍຢ້ານອັນນັ້ນຢູ່ ແຕ່ວ່າພຸ້ນ ໄດ້ລູກຄົນໜຶ່ງພຸ້ນ ແລ້ວບາດ ຈະເປັນແລ້ວ ຂ້ອຍຍາກລູກ ເຮັດກິນແດ່. ນີ້ແຫຼະຊິຊ່ອຍ. ເຄີຍບໍ່? ຄຸ້ນໆເນາະ ຄຸ້ນໆເນາະ. ໂຄດຄຸ້ນເນາະ. ໃຊ່ ແມ່ນຄັກ. ຄຸ້ນໆນະ ແບບນີ້ບໍ່? ແລກໆກໍເຮັດໃຫ້ບໍ່? ເອີ ຮູ້ເບິດແລ້ວນະ ນີ້ຖາມລຸງໂລດ. ໄດ້ລູກແລ້ວ ໂອ້ ຜ່ານມາເບິດແລ້ວ. ເລື່ອງປະສົບການທາງນີ້ນັ້ນບໍ່ຕ້ອງຖາມທາງອື່ນທາງໄກກໍໄດ້. ລຸງຜ່ານມາເບິດແລ້ວ. ຜ່ານມາເບິດລະ ໝໍ້ກຳໝໍ້ເວນໝໍ້ ຕຶກພາໝໍ້ໄປເຊີຍ. ໂອ້ຍ ລຳບາກເລີຍນີ້ ລຳບາກແຮງ. ຄືເພາະວ່າລຳບາກ ຄືແບບວ່າ ແບບຄ້າຍໆຄືເບົາລີຕອນນີ້ ຄືແບບ ນີ້ແບບນ້ອງເມກເລີຍ ເອົາແບບເອົາເມຍແລ້ວກໍແບບອອກໄປຢູ່ເຮືອນຕ່າງເດ້ ອອກໄປຢູ່ເຮືອນສ່ວນໂຕ ແຕ່ມັນບໍ່ໄດ້ຢູ່ຄອບຄົວ ບໍ່ມີໃຜຊ່ອຍນະ ຢູ່ກັບເມຍມັນຫຍັງ ຄຸມກັນຢູ່ຫັ້ນແຫຼະ. ເຮົາຊ່ອຍກັນ. ຫາກຄືຢູ່ຊຸມື້ນີ້ ມັນບໍ່ໄດ້ຢູ່ໃຜເນາະ ຢູ່ໃຜ ບໍ່ຢູ່ນຳແມ່ ພໍ່ແມ່ຊ່ອຍເບິ່ງເດ້. ຖ້າຢູ່ໃຜພື້ນກອງໃຫຍ່ກໍບໍ່ເຫຼືອ. ກຳເວນແທ້ໆ ແຕ່ນັ້ນນະ. ໝໍ້ເວນໝໍ້ກຳ ນີ້ໆໆ ບອກແດ່ເດີ. ບອກເພິ່ນແດ່ນີ້ເຮີ້ຍ. ບອກວ່າຕູນໃນກຳລັງຊິ ແມ່ວ່າຊິຢູ່ 15 ມື້ ໂອ້ຍ ຕາຍພໍດີແລ້ວວະ 9 ມື້ພໍແລ້ວ ພໍຫຼັບໄປນອນ. ແຕ່ວ່າຢູ່ພີ້ເຂົາເຈົ້າບໍ່ໄດ້ອັນນີ້ເຂົ້າຄືບ້ານເຮົາເນາະ. ຄືກັນຕິ ຄືກັນ ຢູ່ໄຟຄືກັນ ຢູ່ບໍ່ດົນຄືກັນແຫຼະ. ສຸດໆກໍອາທິດໜຶ່ງເທົ່ານັ້ນແຫຼະ. ຮ່າງກາຍມັນຊິໄດ້ແຂງແຮງໄວເນາະ. ບໍ່ໄວເດ້ ຜົວແລ້ວບໍ່ໄຫວ. ຜົວບໍ່ໄຫວ 9 ມື້ເກືອບບໍ່ລົງຂ້ອຍນະ. 3 ມື້ບໍ່ໄຫວແລ້ວ ຕາຈົນເຫຼືອງວະ. ນີ້ຜູ້ມີປະສົບການນີ້ ບໍ່ ໜັກ ໜັກແຮງ. ຕາຈົນເຫຼືອງ. ສຳລັບຂ້ອຍເອງນະ ເຂົາວ່າ ບໍ່ໄດ້ນອນນີ້. ກາງຄືນນີ້ບໍ່ໄດ້ນອນເລີຍ. ຂ້ອຍກໍສຸມ ໄຟແຮງກໍດ່າເດ້. ໄຟຄ່ອຍກໍບໍ່ໄດ້ ສຸມໄຟດຳກໍເຮົາແຫຼະ. ສຸມໄຟໃສ່ເມຍ ກົ້ນເມຍຈົນໂພງບໍ່? ວ່າຫາຍເນາະ ຫາຍບໍ່? ດີໆເດ້ ກົ້ນຈົນໂພງບໍ່? ຢາກນອນ ເຊົາແລ້ວບໍ່ບອກອີກເມຍກະ. ໂອ້ຍ ແບບຜ່ານມາປະສົບການໂຊກໂຊນ ຢູ່ຖຽງນາເດ້. ໂອ້ຍ ລົມພັດວີໆເດ້ ຍາມໜາວຢູ່ຖຽງນາ. ໂອ້ຍ ທໍລະມານເນາະ. ທໍລະຫົດແຮງ. ທໍລະມານ ເພິ່ນຄວາມບໍ່ກຳທໍລະມານ. ຜູ້ຍິງກັນຕິ ຜູ້ຍິງກໍ ຍັງທໍລະມານເດ້ເນາະ. ເນາະ. ນັ່ງ ໂອ້ຍ ໄດ້ມາແລ້ວກໍເຈັບບໍ່ແຮງເດ້ ໄປນອນຍ່າງໄຟອີກ. ຊົນເຂົານັ້ນ ແຕ່ວ່າເຮົາກໍສ່ຳນັ້ນກໍຖືວ່າ ໜ້າດຳໜ້າແຫຼເນາະ. ຜູ້ຍິງແຫຼະສູ້ຊົນ. ປາກໍເຕັມ. ກໍຈະເຮັດ ນອນໃຜນອນມັນ. ຮອດ ບໍ່ເອົາລູກ. ວ່າຈະເຮົາຊິໄປ ໄປ ທາງໃດຕໍ່ເຮົາບັດນີ້? ແນວນັ້ນແຫຼະ ມີແຕ່ບ່າວຕຽງກໍຊິພາທາງບ່າວຊຽງໄປເບິ່ງສວນ ໄປຢ້ຽມສວນ ແລ້ວກໍຫຼັງຈາກມາແຕ່ຢ້ຽມສວນ ແລ້ວກໍຊິໄປເຮືອນພໍ່ແມ່ນ້ອງເມກ ປຶບ ໄປເອົາຂອງຝາກຢູ່ຫັ້ນ ປຶບ ແລ້ວກໍສົ່ງກັບບ້ານ. ຍ້າຍບາດນີ້ເນາະ ເຫຼືອແຕ່ເວນແຕ່ກຳອີກບາດນີ້ກໍໄດ້ ແຍກຍ້າຍເລີຍ ໄປທາງເມືອກ່ອນ ແລ້ວເຮົາກໍຊິເມືອນຳຫຼັງພີ່ນ້ອງ ເບິ່ງງານເບິ່ງການອີກກ່ອນ. ໄປ ມີແຕ່ແນວນັ້ນແລ້ວເນາະ. ໄປເນາະ ດຽວລາກ່ອນຊະພີ່ນ້ອງເນາະ ດຽວເຮົາໄປຕິດຕາມຢູ່ສວນບ່າວຕຽງເນາະພີ່ນ້ອງເນາະ. ຝາກພີ່ຝາກນ້ອງຕິດຕາມເບິ່ງນຳກັນອີກເດີພີ່ນ້ອງເນາະ ນຳກັນເບິດສູ່ຜູ້ສູ່ຄົນ. ມື້ນີ້ມາຢ້ຽມມາຢາມຕົວຈິງສຽງຈິງກໍແມ່ນເນາະ ບ້ານເຮືອນຊານຂອງທາງນ້ອງເມກພີ່ນ້ອງ ມືກ້ອງຂອງທາງບ່າວຕຽງ ທີ່ເຮົາຕິດຕາມ ແລ້ວກໍທີ່ພີ່ນ້ອງປະດຸງໃຫ້ຄວາມສົນໃຈ ຫຼືວ່າໃຫ້ກຳລັງໃຈທາງນ້ອງເພິ່ນຕະຫຼອດມາເນາະພີ່ນ້ອງເນາະ. ເອົາ ຝາກຕິດຕາມທາງນ້ອງເພິ່ນນຳກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ໜຸ່ມໂສດລຸ້ນນຳກັນຄູ່ຄອງວ່າຊິຢູ່ໃສເນາະ ຕົກຢູ່ໃສຕິ. ຂອບໃຈຫຼາຍໆ ພີ່ນ້ອງ ບ່າວຊຽງມາຢ້ຽມມາຢາມ ແລ້ວກະເປັນຈັ່ງໃດກໍປະສານຕື່ມເດີເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍ ທັງໝູ່ຄູ່ນຳເນາະ ເບິດສູ່ສູ່ຄົນ. ໄປເນາະ ໄປຕໍ່ກັນອີກພຸ້ນ ລາກ່ອນ ບາຍບາຍເດີ. ໄປພີ່ນ້ອງ ໄປ ດຽວ